ເຂົາມີວິທີສອຍຂອງເຂົາແບບເອົາໄປແບບ ມັນຊິບໍ່ມາ ແບບບໍ່ເຫັນຮອຍເລີຍ. ຄຽດຢ່າງແຮງບໍ່? ຄຽດຢ່າງແຮງ. ໄຟໄໝ້ຫົກກວ່າມື້ຍັງບໍ່ເຊື່ອງ ມາໄໝ້ຫົກກວ່າມື້ຍັງເຊື່ອງ. ຄຽດແຮງໆ ມັນຍັງວ່າ ມັນຍັງບໍ່ມາ ຄືເຂົາຈັບເຂົ້າຄຸກເປັນປີເມຍ ຕີເມຍຫວາ ແທງແຕ່ກະແຕກ ເຂົ້າຄຸກຮຽບຮ້ອຍ ມັນຍັງຕີເມຍຫວາ ຍ້ອນເຂົາໄອ້ເຊື້ອໄໝ້ຄືວ່າ ແທງແຕ່ກະແຕກເດີຄະແນນ. ບຽວ ອັນນີ້ນະ ຄອມມັນຈະສຽບ. ເປັນມັນຊິ 70 ມາເນາະ ຂະໜາດຕ່ຳນີ້ຍັງອ່ອນແຮງຢູ່ວ່າ ອ່ອນແຮງຫຼາຍຢູ່ຄອມນີ້ນະ. ເຮັດສາມດຽວນະ ປັນກັນເດີເຮົາ ອາຈານສັນຕິສຸກ ອາຈານວິສຸກເຂົ້າພິທີການ ກຸມພາມ່ວນດຽວ ແບ່ງໜ້າທີ່ກັນ ຖ້າວ່າກຸມພາມ່ວນແລ້ວປຸບ ວຽກພິທີການ ໜ້າທີ່ອາຈານເອົາໄປ ເອົາເທົ່ານັ້ນເອງ. ແລ້ວແຕ່ທ່ານ. ແຕ່ວ່າມັນກໍຈີນເນາະ ມັນກໍມີເກມໃນພິທີການຢູ່. ແມ່ນ ອາຈານຜູ້ດຽວເບິດນັ້ນແຫຼະ. ໂອ້ ເອົາລົງ ລົງ ມັນບໍ່ແມ່ນຊິເປັນງ່າຍໆເດ້ ບອກໃຫ້ອາຈານເບິດເລີຍ ເປັນທີ່ ໂອເຄເນາະ. ເລີ່ມເລີຍ ເລີ່ມເລີຍບາດນີ້. ວັດຖຸປະສົງທີ່ເຮົາຈະຈັດປະຊຸມນີ້ເນາະ ກໍຄືເອົາງ່າຍຊະ ຄືມັນເປັນງານ 1 ປີແຜນເວີກ ເຮົາຈະປະຊຸມແຜນງານຂັບເຄື່ອນອົງກອນ ສະເພາະອາຈານຂອງໂຮງຮຽນເທົ່ານັ້ນ ຈະມີການຮັບໃບແຕ່ງຕັ້ງຕຳແໜ່ງ ແລ້ວກະວາງແຜນລວມຕ່າງໆນະ. ມື້ນີ້ນີ້ເນາະ ປະຊຸມແລ້ວນີ້ແຫຼະ ກໍໂຊກັນໄປ ວາງແຜນກັນໄປ. ມື້ອື່ນຫັ້ນ ຕອນເຊົ້າເຮົາກໍພົບກັນຢູ່ນີ້ ແຕ່ມື້ອື່ນນີ້ໃສ່ເສື້ອສະຕາເນາະ ແຕ່ມື້ອື່ນຫັ້ນ ເຮົາຊິພາໄປກິນລ້ຽງຢູ່ພຸ້ນ ຈຳປາສັກ ຢູ່ແພນ້ຳເພັດ ກິນລ້ຽງໃນຄະນະນີ້ແຫຼະ. ນີ້ແຫຼະ ເຮົາເອົາພາບຕົວນີ້ໄວ້ນະ. ແຕ່ງຕົວເສື້ອສະຕາ ສະຕາ ແມ່ນ ໂຊຍິມຫຍັງແລ້ວແຕ່ ແລ້ວແຕ່ ແມ່ນ ແຕ່ວ່າໃສ່ເສື້ອສະຕາຫັ້ນ ມື້ອື່ນຊິພາກັນໄປ. ເລີ່ມອອກຈາກນີ້ປະມານບ່າຍ 2 ເຄິ່ງ ແຕ່ວ່າຕອນເຊົ້າເຮົາກໍມາພົບກັນຢູ່ນີ້ແຫຼະ ບ່າຍ 2 ເຄິ່ງ ໂອເຄ ນີ້ໄປ ອື່ນເລີຍນະຊະ. ເອົາລົດຕູ້ເຂົ້າໄປຄັນດຽວກັນນີ້ແຫຼະ ໄປຟຶດແລ້ວກໍແລ້ວ ຢາກລົງກໍລົງບໍ່ໄດ້ ພາໄປໃສກໍຕ້ອງໄປ ເອົາຈັ່ງຊັ້ນເລີຍນະ. ເພາະເຮົາຊິເປັນໂມເດວຫຼັກເນາະ ທີ່ຈິງນະ ຄືຄະນະອາຈານນັ້ນນີ້ເນາະ ຕໍ່ໄປກໍຄືຕ້ອງໄດ້ເຮັດວຽກເຈົ້າຂອງ ເພາະວ່າຜົມຊິປ່ອຍງານ A3 ໃຫ້ໝົດແນ່ນອນນະ. ແລ້ວຜົມຊິໄປສ້າງອານາຈັກໃໝ່ ເອີ້ນວ່າສ້າງກຸ່ມໃໝ່ ແຕ່ວ່າເຮັດວຽກຂອງຜົມຊິດູແລແຕ່ BP Matrix ເອົາງ່າຍ ເຮົາມີຫົກວົງກົມເນາະ ຕອນນີ້ຜົມຊິສົ່ງມອບເບິດແຕ່ລະວົງກົມແລ້ວ ມີແຕ່ຜົມຊິເຮັດແຕ່ວົງກົມ 5 ກັບ 6 ອັນນີ້ຄືຊິສົ່ງມອບແລ້ວ. ເຮົາກໍເກັ່ງແລ້ວ ເຮົາຊິບໍ່ໃຊ້ຄຳວ່າສະເປະສະປະ ລັກຍາ ມັນບໍ່ມີດອກ ເຮົາເກັ່ງໝົດແລ້ວນະ. ກໍເລີຍວ່າເຮົາຕ້ອງເຄື່ອນຕາມວົງກົມນີ້ ວຽກເຮົາເນາະ ຕອນນີ້ ໂອເຄ ທີນີ້ເຮົາມາເຂົ້າໃຈເລື່ອງເນື້ອຫາເນາະ ທີ່ເຮົາຈະສື່ສານ ເພາະວ່າທີ່ຜົມປິ່ນມານີ້ທັງໝົດນີ້ກໍຄືຈະມອບໃຫ້ພວກເຮົານີ້ ໃຫ້ທ່ານລອງໄປເປັນຫຼັກສູດ ແລ້ວກໍໄປແຍກສອນເຂົາໃນ A3 ວ່າຫຼັກສູດຕ່າງໆນີ້ແນວໃດແນວໃດນະ ແລ້ວໄປເຮັດເປັນຫົວຂໍ້ ວ່າຈະສອນເຂົາຕໍ່. ມັນກໍປິ່ນມາເບິດແລ້ວມື້ນີ້ ລະອຽດແຕ່ເຊົ້າແລ້ວ. ໂຕນີ້ເນາະ ໃຫ້ເບິ່ງວັດຖຸປະສົງຂອງບໍລິສັດກ່ອນເນາະ. ເພາະວ່າເຮົາເຮັດທຸລະກິດເຄືອຂ່າຍນັ້ນນະເນາະ ທີ່ຈິງນັ້ນ ບໍ່ຊິເຄືອຂ່າຍໃດກໍແລ້ວແຕ່ເນາະ ກໍຄືມັນຊິມີວິທີເຮັດທັງໝົດຢູ່ສາມວິທີການ. ໂຕນີ້ແມ່ນເຮົາສາມາດລົມກັບນັກທຸລະກິດເຄືອຂ່າຍໄດ້ເລີຍໂຕນີ້. ວິທີການທີໜຶ່ງຄືສະໝັກແລ້ວເຮັດເອງ ຄືສະໝັກແລ້ວໄປຂາຍເອງ ໄປຊວນເອງ ໄປເລີກເອງ ເຊົາເອງນະ ມັນເປັນຈັ່ງຊີ້. ແລ້ວແຕ່ ອັນນີ້ຄືມັນຊິມີຂໍ້ໜຶ່ງຫຼາຍ ໃນບັນດາເຄືອຂ່າຍ. ຂໍ້ທີສອງ ສະໝັກແລ້ວອາໄສແຕ່ແມ່ທີມພາເຮັດຢ່າງດຽວ. ແບບນີ້ເຫັນບໍ່? ສະໝັກມາແລ້ວ ແລ້ວແຕ່ຫົວໜ້າ ແລ້ວແຕ່ແມ່ທີມ. ອັນນີ້ຄົນລາວຫຼາຍ ເຫັນບໍ່? ປະເທດຢູ່ເທິງນີ້ແມ່ນຄົນໄທຫຼາຍ ຄືສະໝັກແລ້ວເຮັດໃຜເຮັດມັນ ເຮັດໃຜເຮັດມັນ. ແມ່ທີມກໍໄປຊ່ອຍຢູ່ແຕ່ນ້ອຍຢູ່ໄທນະ. ແຕ່ຢູ່ລາວມັນຈະເປັນຂໍ້ສອງນີ້ເປັນສ່ວນມາກ ຄືສະໝັກແລ້ວອາໄສແມ່ທີມຢ່າງດຽວ ແມ່ທີມບໍ່ໄປເຮັດກໍຕາຍ. ແຕ່ວ່າຄັນມີແຕ່ສ່ຳນີ້ນີ້ ບໍລິສັດມັນບໍ່ໂຕ. ສະນັ້ນບໍລິສັດຈຶ່ງອອກແບບມາເປັນຂໍ້ສາມ ຄືສະໝັກແລ້ວບໍລິສັດຈະພາເຮັດ 100%. ແຕ່ຄຳວ່າພາເຮັດດັ່ງກ່າວຫັ້ນນະ ບໍ່ແມ່ນວ່າບໍລິສັດຈະໄປເຮັດກັບໃຜກໍໄດ້ ຕົວຢ່າງຄືເອົາໃຜມານະ ບໍ່ແມ່ນເນາະ. ຄຳວ່າບໍລິສັດແມ່ນວ່າກຳມະການ ແລ້ວກໍຜູ້ບໍລິຫານ ຄືເອີ້ນວ່າບໍລິສັດ. ສະນັ້ນບໍລິສັດເພິ່ນມີສອນນິຕິກຳ ສອນການຕະຫຼາດ ທີ່ເຮົາສອນກັນນີ້ນະ ບໍ່ວ່າຈະເປັນ VPG VPG ເປັນຕົວເປີດພູມໃຫ້ເຂົາຮູ້ຈັກບໍລິສັດ ແຕ່ເຂົາຊິລຸຍອີ່ຫຼີແມ່ນ BTC STP ເອີ້ນວ່າເຂົາຢາກເຮັດແລ້ວ. ສະຫຼຸບແລ້ວງ່າຍຄື BTC STP ຄືເປັນຕົວສອນໃຫ້ເກີດກຳມະການ ໃຫ້ເກີດບໍລິຫານ. ສະນັ້ນເລີຍວ່າອາຈານນີ້ນະ ເຮັດໜ້າທີ່ຈັ່ງໃດກໍຢ່າໃຫ້ເຂົາເກີດຕົວນີ້ຂຶ້ນມາ ເອີ້ນວ່າ ເມື່ອເຂົາເກີດໄປເປັນບໍລິຫານແລ້ວ ເຂົາກໍໄປຊ່ອຍທີມກະທຳ ເອີ້ນວ່າບໍລິສັດພາທຳ. ບໍ່ແມ່ນວ່າບໍລິສັດພາລົງພື້ນທີ່ ປະທານພາລົງ ມັນບໍ່ແມ່ນແນວນັ້ນ. ຄວາມໝາຍນະ ຄວາມໝາຍຄືເຂົາປັ້ນເຈົ້າຂຶ້ນມາ ແມ່ນເຈົ້າພາຄົນເຮັດ ແຕ່ຄັນເຈົ້າບໍ່ຮຽນຮູ້ ເຈົ້າກໍບໍ່ແມ່ນບໍລິສັດ ເຈົ້າກໍກາຍໄປເປັນຜູ້ສະໝັກເຮັດເອງ ຫຼືສະໝັກໄປແລ້ວແມ່ນທີມພາເຮັດ ອັນນັ້ນອາຈານ. ສະນັ້ນແຄ່ສາມຂໍ້ນີ້ໃຫ້ຈົບເນາະ. ຖ້າໃຜມາຢູ່ໃນຂໍ້ສາມ ໝາຍຄວາມວ່າເຂົາຊິມາເປັນບໍລິຫານຂອງບໍລິສັດ. ແຕ່ຖ້າວ່າຂ້ອຍຢາກເປັນຢູ່ ແຕ່ຂ້ອຍຢາກເປັນໜຶ່ງສອງ ກໍເປັນບໍ່ໄດ້ຄືເກົ່າ ເຖິງຊິມີເສື້ອສູດໃສ່ກໍບໍ່ມີປະໂຫຍດ ອັນນັ້ນອາຈານ. ສະຫຼຸບງ່າຍຄືຄະນະບໍລິຫານເຮົານີ້ຄືເປັນຜູ້ພາທີມງານເຮັດ. ອັນນີ້ຄືແນວທາງຂອງຟຣອສໂກລາວ ທີ່ເປັນນະໂຍບາຍ 100% ບໍ່ແມ່ນວ່າສະໝັກແລ້ວເຂົາເຮັດເອງ. ຄັນຊື້ກິນເອງຢູ່ເຮືອນ ຂາຍຢູ່ເຮືອນ ໂອເຄ ກັບອາໄສແມ່ທີມໄປເຮັດ ຂ້ອຍບໍ່ໄປເດີ ເຈົ້າມາຊ່ອຍຂ້ອຍເດີ ເຮົາກໍອາໄສພວກຂໍ້ສອງນີ້ເປັນຕົວເຊື່ອມໃຫ້ເຮົາຊື່ໆ ແຕ່ວ່າເຊື່ອມເພື່ອຫາຄົນໃນຂໍ້ສາມ ເຮົາຈັ່ງຊິໝັ້ນຄົງ. ໂອເຄເນາະ ຕົວນີ້ຄຽດເນາະ ຄຽດແຕ່ລະຂໍ້ໄປເດີ ເພາະວ່າຢ້ານເຮົາບໍ່ຄຽດ ກໍເລີຍວ່າຕ້ອງເອົາແຕ່ລະຂໍ້ໄປກ່ອນ. ເນາະ ນີ້ ດຽວເຮົາມີຕົວນີ້ໃຫ້ ດຽວຕອນສຸດທ້າຍຈຶ່ງຊິໃຫ້ລາຍລະອຽດ. ຕົວນີ້ເຮົາມາເຂົ້າໃຈຕົວນີ້ກ່ອນ ຕົວນີ້ຖືວ່າເຂົ້າໃຈເນາະ ຕົວນີ້ເນາະ. ໂອເຄ ເຂົ້າໃຈວ່າເຮົາເຮັດຈັ່ງໃດຫັ້ນນະ ເຈົ້າໜ້າທີ່ງົງ ເພື່ອເຮົາຊິໄປສອນເຂົາຊື່ໆ. ບາດນີ້ຄຳວ່າ ເຮົາມາຢ້ຳຂໍ້ສາມນີ້ ຄຳວ່າສະໝັກແລະບໍລິສັດພາທຳ 100% ໝາຍເຖິງບໍລິສັດກໍຄືກຳມະການບໍລິຫານ ຫຼືວ່າຄະນະບໍລິຫານ ເອີ້ນວ່າບໍລິສັດ. ແລ້ວບາດນີ້ ລະບົບນີ້ທຸກທ່ານໃຫ້ເຂົ້າໃຈວ່າ ຄັນຢາກໃຫ້ລະບົບບໍລິສັດຊ່ວຍເຈົ້າພາເຮັດທຸລະກິດນີ້ນະ ເຈົ້າຕ້ອງມາຂັບເຄື່ອນລະບົບໂຮງຮຽນເທົ່ານັ້ນ. ຄັນຊັ້ນຄະນະບໍລິຫານກັບກຳມະການນີ້ ບໍລິສັດເຂົາບໍ່ໄດ້ປ່ອຍໃຫ້ໄປເຮັດກັບພວກນັ້ນ ເຂົ້າໃຈນະ. ສະນັ້ນແລ້ວວ່າຜູ້ໃດຢາກ ມັນຕ້ອງແຍກກັນວ່າຄົນເປັນຮ້ອຍເປັນພັນ ໃຜກໍຢາກໃຫ້ເຈົ້າໄປຊ່ອຍເບິດ ບໍ່ໄດ້ ຄວາມໝາຍນະ. ຄວາມໝາຍກໍຄືວ່າ ຖ້າເຈົ້າຢາກໃຫ້ເຂົາໄປຊ່ອຍນີ້ນະ ຢາກໃຫ້ບໍລິຫານມາຊ່ອຍ ເຈົ້າຕ້ອງມາຂັບເຄື່ອນລະບົບທຸລະກິດ ດ້ວຍລະບົບໂຮງຮຽນ ເຂົ້າມາເຂົ້າໂຮງຮຽນ ແລະ ຂັບເຄື່ອນກິດຈະກຳ ແລະ ບັນຍາກາດລະບົບວົງກົມນີ້ກັບບໍລິສັດ. ກໍເລີຍວ່າກິດຈະກຳເປີດ ກິດຈະກຳຕາມ ກິດຈະກຳປັ້ນ ກິດຈະກຳສົ່ງເສີມ ພັດທະນາ ຮັກສາ ໃຫ້ຢູ່ໃນຕົວນີ້ ແລ້ວຄະນະເຂົາຊິໄດ້ຊ່ອຍເຈົ້າຕາມຂະບວນການ. ບໍ່ແມ່ນວ່ານັ່ງເຮືອນມາຊ່ອຍຂ້ອຍໄດ້ຕິ ແບບນີ້ມັນເຕັມທີ່. ແຕ່ເຮົາຊ່ວງບໍ່ມີຄົນ ເຮົາກໍໃຊ້ໄປກ່ອນຊື່ໆ ແຕ່ເມື່ອມັນຄົນມັນຫຼາຍແລ້ວ ເຮົາຕ້ອງເຂົ້າໃຈແຍກອອກມາແບບນີ້. ເມື່ອເຮົາເຂົ້າສູ່ລະບົບຕົວນີ້ແລ້ວ ອາຈານ ຄະນະວິຊາການນີ້ ຫຼືວ່າຄະນະອາຈານນີ້ ສາມາດລົງຊ່ອຍໄດ້ເບິດທຸກເຄືອຂ່າຍເລີຍບໍ່ ທຸກຄົນເລີຍບໍ່ ທຸກສາຍເລີຍບໍ່? ນີ້ ທີ່ຈິງມັນກໍໄດ້ ແຕ່ວ່າເຂົາຊິວ່າບໍ່ຊື່ໆ ທີ່ໃຜທີ່ມັນນີ້. ບໍ່ ຄວາມໝາຍມັນຄືວ່າໄດ້ຫຼືບໍ່ໄດ້ນະ? ກໍປົກກະຕິມັນກໍຕ້ອງໄດ້ ໄດ້ແມ່ນບໍ່? ໄດ້ ບາດເທື່ອເຂົາຂຽນໃບອັນແບນເນີຂຶ້ນມາ ແລ້ວເຂົາບອກວ່າ ຂ້ອຍຢາກໄດ້ຜູ້ນີ້ໄປຊ່ອຍ ຂ້ອຍຂຽນຊື່ເຂົາມາ ກໍໄດ້ ບໍ່ເປັນຫຍັງ. ເພາະວ່າຄົນນັ້ນມາປຶບ ຄະແນນກໍຕ້ອງລົງໃສ່ເຂົາແມ່ນບໍ່ລະ? ແມ່ນ ພວກວິຊາການ ລະດັບວິຊາການ ແຕ່ວ່າເຮົາກໍຕ້ອງໃຫ້ເຂົາຢູ່ໃນລະບົບ ຖື ອັນນີ້ແຫຼະ ຂອງເຮົາ ທີ່ຈິງຄຳວ່າບໍລິສັດນີ້ຈະໄດ້ໝົດທຸກກຸ່ມເລີຍ ຂໍແຕ່ເຂົາເອົາເຮົາໄປ ແຕ່ວ່າໄດ້ປຶບ ຄະແນນເປັນຂອງເຂົາ ທີມເຂົາ ແຕ່ວ່າເຮົານີ້ກໍໄດ້ຄ່າວິຊາການຂອງເຮົານັ້ນ. ໂອເຄເນາະ? ໂອເຄ ຈົບເລີຍເນາະ. ດຽວໄປຄຽດແຕ່ລະຂໍ້ເດີ. ບັດນີ້ມາເບິ່ງ ບັດນີ້ການເຮັດວຽກຮ່ວມກັນເນາະ ມັນມີຄຳວ່າບໍລິສັດ. ບໍລິສັດນີ້ແມ່ນໃຜ? ບໍລິສັດມັນມີປະທານ, ຮອງປະທານ, ຜູ້ຈັດການ, ຜອ, ຮອງຜອ, ພວກນີ້ຄືເອີ້ນວ່າບໍລິສັດ. ເຂົ້າໃຈວ່າບໍລິສັດເນາະ. ສະນັ້ນບໍລິສັດກໍເຮັດໜ້າທີ່ບໍລິສັດໄປ ໂດຍຫຼັກຂະໜາດກໍຄືນິຕິກຳ, ກົດໝາຍເນາະ ແລ້ວກໍການຕະຫຼາດໃຫ້ວິຊາ ອັນນີ້ເອີ້ນວ່າບໍລິສັດ ອາຈານ. ມາຕໍ່ມາບາດນີ້ ບໍລິສັດເຂົາຜະລິດຫຍັງ? ເຂົາຈະຜະລິດຜູ້ຈັດການ. ຜູ້ຈັດການນີ້ໝາຍຄວາມວ່າ ຄືຢູ່ນີ້ເປັນສຳນັກງານໃຫຍ່ ມັນຢູ່ນຳກັນ ແຕ່ເມື່ອວ່າມັນແຍກໄປສາລະວັນ ແຍກໄປສຳເລັດເຂດ ແຍກໄປເຊກອງ ໝາຍວ່າຄົນທີ່ຢູ່ດູແລຕຶກໂຕນັ້ນ ຄືເອີ້ນວ່າຜູ້ຈັດການ. ໂອເຄເນາະ ຜູ້ຈັດການ. ຜູ້ຈັດການນີ້ ບາດນີ້ຜູ້ຈັດການນີ້ມັນຊິເປັນສາຂາໃດຫຍັງໃດ ມັນກໍຕ້ອງມີຄະນະອາຈານຢູ່ໃນຫັ້ນ. ໂຕນີ້ມັນເປັນໂມເດວອາຈານ ຄັນເຮົາຈະໄດ້ສາຂາສຳເລັດເຂດ ເຮົາກໍຕ້ອງມີແບບນີ້ຂຶ້ນມາເດ້. ແລ້ວຢູ່ໃສກໍຕາມ ຖ້າເຮົາຈະເປັນຜູ້ຈັດການ ມັນກໍຕ້ອງມີຄະນະອາຈານແບບນີ້ຢູ່ຫັ້ນ. ຈາກຄົນກໍແລ້ວແຕ່ ສາມຄົນກໍແລ້ວແຕ່ ສອງຄົນ ໜຶ່ງຄົນກໍແລ້ວແຕ່ ແຕ່ໃຫ້ມັນມີເພື່ອຈະເຄື່ອນລະບົບ. ໂອເຄເນາະ ຄວາມໝາຍນະ. ບາດນີ້ຜູ້ອາຈານສອນນີ້ກໍຕ້ອງມີຜູ້ບໍລິຫານທີ່ໃສ່ສູດທີ່ເຮົາໃສ່ລ່າສຸດນະ ສູດສີ່ກົມຫັ້ນ ກໍຕ້ອງມີບໍລິຫານ ບໍລິຫານກໍຕ້ອງມີກຳມະການ ກຳມະການກໍຕ້ອງມີ P125 ຕາລາງ ຄວາມໝາຍນະ. ເຫັນບໍ່? ບາດນີ້ P125 ໃນ P125 ນີ້ ມັນມາລະບຸວ່າເຂົາເປັນໃຜ PM2.5 ບາງຄົນເຂົາກໍເປັນແຕ່ພໍ່ຄ້າແມ່ຄ້າ ຂາຍປຸ໋ຍຊື່ເປັນນັກຂາຍ ຫຼືເຂົາມາຊື້ກິນຊື້ໃຊ້ ອັນນີ້ມັນບໍ່ ອາດຈະເປັນເສືອແດງ ມາແຕ່ດິນມີໄຟ ກັບເມືອກໍຊື້ໃຊ້ຊື້ກໍພໍ. ສະນັ້ນຄຳວ່າ PM2.5 ມັນຍັງປົນກັນຢູ່ ມັນໃຜເປັນໃຜ ເຫັນບໍ່? ສະນັ້ນໃຫ້ເຂົ້າໃຈກະບວນການມາຕົງນີ້ກ່ອນເດ້. ບໍ່ແມ່ນເຮົາຢາກຊິໄປມົ້ວໜ້າທີ່ຂອງເຂົາແນວໃດ ເຫັນບໍ່? ສະນັ້ນເວລາເຮົາເປັນບໍລິສັດນີ້ ເຮົາຊິມາຫຼິ້ນຕົງນີ້ໂລດ ມັນຫຼິ້ນບໍ່ໄດ້ ຄືເຂົາເຈົ້າບໍ່ໄດ້ເດ້. ບັດເຮົາເວົ້າເພິ່ນວ່າມັນບໍ່ແມ່ນ ບໍ່ແມ່ນວຽກຂ້ອຍເດ້ ວຽກຂ້ອຍ ຂ້ອຍຕ້ອງເຮັດກັບຜູ້ຈັດການ ຈັດການໄວ້ນີ້ ມັນຄືສຳນັກງານໃຫຍ່ເຂົາເປັນໝົດທຸກອັນ ຂ້ອຍກໍແມ່ນກັບອາຈານ ອາຈານກໍຕ້ອງມີນີ້ ອັນນີ້ ແຕ່ຕອນນີ້ລະບົບຂອງເຮົາມັນບໍ່ທັນໄດ້ຫຼາຍ ຄົນບໍ່ທັນຫຼາຍປານນັ້ນນະອາຈານ ແຕ່ເມື່ອມັນຫຼາຍ ມັນເລີ່ມໄປຂອງມັນແຫຼະ. ບາດນີ້ສົມມຸດວ່າອາຈານຢາກເປັນຜູ້ຈັດການສາຂາສະຫວັນນະເຂດ ຄັນອາຈານມີຄະນະອາຈານຂອງຕົວເອງ ຫຼືທີ່ອື່ນກໍແລ້ວແຕ່ ແຕ່ເປັນຄະນະອາຈານນະ ມາຮ່ວມ ມັນກໍເປີດໄດ້ ເພາະວ່າມີເປັນພ້ອມໝົດນີ້ທີ່ຈະເດີນ ເຫັນບໍ່? ອາຈານກໍຕ້ອງໄປປັ່ນບໍລິຫານ ບໍລິຫານກໍປັ່ນກຳມະການ ນີ້ນະ ມັນເປັນແບບນີ້ຂະບວນການ. ບາດນີ້ສ່ວນຜູ້ຊື້ຜູ້ຂາຍມັນກໍຢູ່ໃນ PM2.5 ຫຼືບໍ່ຢູ່ໃນ PM2.5 ເຂົາກໍຊື້ຂາຍຢູ່ເຮືອນ ເຂົາກໍຍັງເປັນໜີ້ຄືເກົ່າ ເອີ້ນວ່າເປັນຕົວເຕີມເງິນໃຫ້ເຮົາມີເງິນ. ພວກນີ້ຄືຕົວເຕີມເງິນ ຄະນະນີ້ຄືການປົກຄອງ. ສະນັ້ນບໍ່ແມ່ນວ່າເອົາຜູ້ນີ້ມາ ມັນມີບົດບາດມາຄ້ຳຕົວນີ້ບໍ່ໄດ້ເດ້ ຂ້ອຍມັນບໍ່ໄດ້ ບໍລິສັດເຂົາບໍ່ໄດ້ອະນຸຍາດແນວນັ້ນ ເຈົ້າບໍ່ໄດ້ຢູ່ໃນສ່ວນຂອງຕົງນັ້ນ. ຄວາມໝາຍນະ ເປັນຫຍັງເຮົາຈັ່ງແຍກແດງອອກມາອອກຈາກ ຫຼ້າສຸດຄືຢ່າງເຮົາເຫັນກັນ ເພາະວ່າເຂົາຫັ້ນໃສ່ເສື້ອນີ້ ແຕ່ມັນມາເປັນຕົວນີ້ ຕົວນີ້ເຈົ້າເຮັດຢູ່ແລ້ວ ແມ້ກະທັ່ງຜູ້ຈັດການກໍຍັງໄປເຮັດ ຄືປະທານກໍຍັງໄປເຮັດຄືກັນ ແຕ່ວ່າເວົ້າແຕ່ວ່າໃນສ່ວນທີ່ວ່າວຽກຕົງນີ້ເຈົ້າບໍ່ຫັ້ນນະ ເມື່ອມັນບໍ່ໄປແລ້ວ ເອົາແຕ່ຢ່າງດຽວນີ້ ເຈົ້າກໍບໍ່ເໝາະສົມແລ້ວ ມັນບໍ່ເໝາະສົມທີ່ຈະມາຢູ່. ເບິ່ງຕົວນີ້ກ່ອນ ແລ້ວອະທິບາຍໃຫ້ແຈ້ງເນາະ ໃຫ້ເຂົ້າໃຈໃຫ້ມັນແຈ້ງກ່ອນ ເພາະວ່າເຮົາຊິໄປເປັນສອນເຂົາເດ້. ນະຕອນນີ້ນີ້ ຕອນນີ້ນີ້ ບໍລິຫານນີ້ທີ່ເຮົາເປັນນີ້ ເຮົາຍ້າຍມາເປັນອາຈານແລ້ວ ຕໍ່ໄປເຮົາຕ້ອງປັບຄົນມາແທນ ແລ້ວເບິ່ງວ່າຈະເອົາຄົນຈັ່ງໃດມາແທນບັດນີ້ເນາະ ເຮົາມາເວົ້າກັນຕົວນີ້. ຄັນມັນມີຕົວນີ້ຫຼາຍ ມີຕົວນີ້ຫຼາຍ ຕົວນີ້ໝັ້ນຄົງ ມັນຈະໝັ້ນຄົງ ທາງນີ້ຄືວ່າແຜນອົງການຕ່າງໆ ຜູ້ຊື້ຜູ້ຂາຍກໍຢູ່ໃນນີ້ແຫຼະ ແລ້ວແຕ່ ເຮົາກໍບໍ່ຈັກວ່າໃຜເປັນໃຜດອກ. ສະນັ້ນຕໍ່ໜ້າໄປປະທານຈະເຮັດວຽກກັບສອງຄົນນີ້ເທົ່ານັ້ນ. ຄັນຊິເຮັດກັບພວກນີ້ກໍແມ່ນເຈີກັນບິບໆ ເມທິກຊີ້ນະ. ຄັນບໍ່ມາຕາມ ບໍ່ເປັນສະຕາຟ ຫຼືວ່າບໍ່ເປັນ ບໍ່ເຂົ້າໄປ ກໍຊິບໍ່ໄດ້ພົບປະທານຕໍ່ໄປ. ເວລາເອີ້ນປະຊຸມ ພົບປະເຊີດໄດ້ສ່ຳນີ້ ມາແລ້ວວຽກເຂົ້າຫຼືນ້ຳໄປສ່ຳນີ້ ໄປຢູ່ ແລ້ວແຕ່ເຈົ້າ ເຂົາສ່ຳນີ້ນະ ເຮົາກໍໄປເຮັດຕໍ່ ໄປປັ້ນນີ້ຂຶ້ນມາ ເຂົາໄປເຮັດກັບເຂົາ ເຮົາຄົນນີ້ກໍໄປເຮັດກັບຜູ້ນີ້ ໂດຍຫຼັກຫັ້ນນະ ມັນຕ້ອງເປັນຂໍ້ລົງໄປ ຈັ່ງຖື ເອົາ ມີຫຍັງຖາມບໍ່ ຕົວນີ້ຖາມກ່ອນກໍໄດ້ ແບບເຂົ້າໃຈເລີຍເນາະ. ເອົາ ຕໍ່ມານີ້ ມາເບິ່ງໜ້າທີ່ບົດບາດບາດນີ້ ການໃສ່ເສື້ອ ເສື້ອມັນຫຼາຍບາດນີ້ ເຮົາຊິໃສ່ຕອນໃດເນາະ ມັນກໍວ່າກັນ ເອົາງ່າຍຊະເນາະ ກໍຄືບໍລິສັດນີ້ເຂົາມີໜ້າທີ່ຄືເຮັດນິຕິກຳກັບການຕະຫຼາດຢ່າງດຽວ ຄືຜົມນີ້ແລ່ນນິຕິກຳໃຫ້ ກົດໝາຍໃຫ້ ແລ້ວກໍການຕະຫຼາດ ກໍຄິດວ່າຄູ່ມື້ກໍສົມບູນແລ້ວ ການຕະຫຼາດເຮົານະ ຖືວ່າເຮົາສົມບູນແລ້ວເດ້ເນາະ. ຕໍ່ມາບາດນີ້ ຜູ້ບໍລິຫານນີ້ນະ ເວລາອາຈານໄປເຮັດ S1 ຄືເຮົາຊິຈັດ OPP ແມ່ນບໍ່ ຢູ່ທ່າແດງເນາະ ເຮົາໃສ່ສູດບໍລິຫານ ສູດແດງມັນເປັນສູດ S3 ສະນັ້ນເວລາເຮົາມີ S3 ຄືເປັນສູດແດງຢ່າງດຽວ ບໍ່ວ່າຈະເປັນ VPG BTC STP ເປັນສູດແດງແຫຼະ ອັນນີ້ເປັນງານເຮົາແຫຼະ ເຮົາເປັນທີໜຶ່ງແຫຼະໃນນັ້ນ. ແຕ່ວ່າເມື່ອເຮົາໄປເຮັດອັນນັ້ນ S1 ອາຈານ ໂຮມເຊວ ເຮົາກໍລົງ ເຮົາບໍ່ໄດ້ໃສ່ລົງຢູ່ແລ້ວລະ ເຮົາກໍໃສ່ສູດທີມເຮົາໄປ. ແຕ່ວ່າ OPP ນີ້ ບໍ່ວ່າຈະເປັນຢູ່ບໍລິສັດ ຫຼືຢູ່ນັ້ນ ແກຣນ OPP ຢູ່ງານທີ 22 ເຮົາກໍໃສ່ສູດບໍລິຫານເຮົາ. ອັນນີ້ມັນບົ່ງບອກວ່າເຮົາຄືເປັນຜູ້ທີ່ເປັນເຈົ້າຂອງງານນີ້ ໂອເຄເນາະ ຕົວນີ້ເຂົ້າໃຈຕົວນີ້ກ່ອນເດີ. ແລະສອງ ບາດນີ້ ບັນຫາກຳມະການເດ້ ກຳມະການນີ້ແມ່ນ S2 ສະນັ້ນເດ້ວ່າກຳມະການນີ້ເຂົາມີໜ້າທີ່ເຮັດ S2 ເຮົາມີຕິ້ງຫຼືເຊັນເຕີ ເຮົາມີຕິ້ງກໍບໍ່ໄດ້ໃສ່ສູດໄປ ຄັນເຊັນເຕີເຮົາຈັດຢູ່ໂຮງແຮມເນາະ ເຮົາກໍໃສ່ສູດນີ້ກໍໄດ້ ແຕ່ວ່າຕຳແໜ່ງເຮົາສູງໃສ່ກໍບໍ່ເປັນຫຍັງ ເພາະວ່າຊິເປັນເລື່ອງວ່າ ນີ້ຄືເລື່ອງຂອງມັນວ່າ ວຽກ ໜ້າວຽກເຂົາວ່າຊັ້ນຊະວ່າ ກຳມະການນີ້ເຂົາຕ້ອງໄປເຮັດ S2 ຂຽນແບນເນີໃຫ້ຂຽນ S2 ຄັນ S1 ຕ້ອງໃຫ້ບໍລິຫານເຂົາເປັນຄົນຂຽນ ເພາະວ່າມັນເວົ້າເຖິງເຮັດວຽກກັບລັດ ຄັນເຮັດວຽກກັບລັດ ບໍລິສັດ ຄືເຮົານີ້ເປັນບໍລິສັດນີ້ ມັນເປັນນິຕິກຳເດ້ ຄັນນິຕິກຳແລ້ວເຮົາບໍ່ອະນຸຍາດໃຫ້ຄົນທີ່ບໍ່ທັນມີພາວະອັນນີ້ໄປຖືນິຕິກຳເຮົາ ແລ້ວຢ່າງມັນສະດຸດກັບລັດ ເຂົ້າໃຈບໍ່? ສະນັ້ນບໍລິສັດເຮົານີ້ ເວລາຮັບຜິດຊອບ ເຮົາຮັບຜິດຊອບສ່ວນບໍລິຫານເທົ່ານັ້ນ ຕ່ຳກວ່ານີ້ເຮົາບໍ່ໃຫ້ ຄວາມໝາຍນະ ບໍ່ແມ່ນວ່າໃຜກໍໄດ້ ບໍ່ໄດ້ເດ້. ສະນັ້ນເວລາກຳມະການຂຽນໃຫ້ຂຽນ S2 ຄວາມໝາຍເວລາຂຽນແບນເນີເນາະ ເຮົາເຂົ້າໃຈແບບຕົວນີ້ ນີ້ແຫຼະ ເວລາບໍລິຫານນີ້ຂຽນມາ ຄືອາຈານສະເໜີມາ ອັນນັ້ນຄືສາຍທີ່ເຮົາຈັດໂອລິມປິກ ເປັນຫຍັງມັນມີອາຈານຢູ່ນີ້ ເຮົາເປັນໄປໄດ້. ແຕ່ຄັນວ່າສາຍພຽວໆຂຶ້ນມາ ຢາກຈັດນີ້ເປັນກຳມະການ ເຂົາຈະບໍ່ໃຫ້ເດ້. ເຂົ້າໃຈວ່າໃຜຊິໄປຂຽນມາໃຫ້ລະ ໃຫ້ຜູ້ນີ້ຂຽນ ແລ້ວກໍຈັ່ງໃຫ້ຜູ້ນີ້ໄປຄຸ້ມຄອງ. ສາຍອື່ນກໍຢ່າ ແຕ່ຜົນປະໂຫຍດຕ່າງໆກໍລວມໃຫ້ຜູ້ນີ້ ຈັ່ງຊີ້ນະ ອາຈານ ຄວາມໝາຍນະ. ມັນແບ່ງວຽກກັນໃນສາຍ SMP ໄປແລ້ວນະ. ໂອເຄເນາະ. ແລ້ວບັດນີ້ ສ່ວນອາຈານນີ້ຊິແບ່ງແບບນີ້ ໜ້າທີ່ S3 ເດ້ VPG BTC STP. ເຊິ່ງເຮົາສາມາດຂຽນແບນເນີອອກມາຕົວນີ້ໄດ້ເລີຍ ແລ້ວກໍຜົນປະໂຫຍດກັບຕົວນີ້. ແຕ່ກໍຄືວ່າໜ້າວຽກມັນບໍ່ໄດ້ຄືກັນ. ສ່ວນຜູ້ຈັດການກໍເຮັດ 1P ໄປ. ສົມມຸດວ່າເຮົາມີຜູ້ຈັດການສາຂາເຊກອງນີ້ ຕັ້ງແຕ່ເຂົາມີໜ້າທີ່ເຮັດ 1P ວາງແຜນ ແຜນເວີກກັບທີມງານ ກໍມີໂປຣໂມຊັນ ຖາມມາທາງບໍລິສັດວ່າ ຕົວນີ້ເຂົາຢາກໄດ້ໂປຣໂມຊັນອາທິດນີ້ໄດ້ບໍ່ ນີ້ກໍວ່າເຂົ້າໄປນະ ວຽກເຂົາປະມານນັ້ນ. ອັນນີ້ຄືຫົວຂໍ້ ບັດນີ້ເສື້ອສີດຳ ອັນ 3S1P ນີ້ເຮົາໃສ່ຍາມໃດ? ມັນເປັນ P125 ອາຈານ. P125 ບໍ່ ເຮົາຍັງໃສ່ເສື້ອຕົວນີ້. ຄັບ ຕົວນີ້ມັນວ່າມັນຢູ່ກຸ່ມ P125. ວ່າ ຄັນວ່າ S3 ນີ້ ຊິໃສ່ສີແດງສອງມື້ເລີຍບໍ່? ຕົວນີ້ P125. ອາຈານກໍເວົ້າກັນ ຄວາມໝາຍນະ. ມື້ທຳອິດນີ້ມັນເປັນມື້ທີ່ວ່າໂຊເຈົ້າຂອງຢູ່ແລ້ວ. ແຕ່ທີ່ເປັນມື້ທີສອງກໍເວົ້າກັນ ບໍ່ເປັນຫຍັງ ຊິເປັນຫຍັງ ຊິໃສ່ບໍລິຫານ ແມ່ນ ອາຈານເອົາມື້ທີສອງກໍໃສ່ ອາຈານກໍວ່າມື້ແລກນີ້ຄົນມັນມາ ມັນບໍ່ຈັກວ່າໃຜເປັນໃຜ ມັນຕື່ນຕົກໃຈ. ມື້ລ້ອມຫັ້ນເຮົາຕ້ອງ ເອີ້ນວ່າມັນຕ້ອງຂ້າໄວ້ກ່ອນ ແຕ່ມື້ທີສອງກໍອີກ ມັນກໍລົງກັນນັ້ນແຫຼະ. ໂອເຄ ຕົວນີ້ເຂົ້າໃຈເນາະ ວ່າ ສະນັ້ນໃຫ້ເຂົ້າໃຈວ່າແຕ່ລະອັນນີ້ ອາຈານ ເວລາເຮົາຂຽນແບນເນີເນາະ ຂຽນແບນເນີກໍຕາມນີ້ເລີຍ ຜູ້ກຳມະການນີ້ຂຽນແບນເນີ S2 ຜູ້ບໍລິຫານຂຽນແບນເນີ S1 ອາຈານຂຽນແບນເນີ S3 ແລ້ວກໍໜ້າທີ່ຮັບຜິດຊອບຕົວນີ້ ເຮັດລ່ອນຕົວນີ້ກໍໄດ້ອີກ. ບາດນີ້ຄຳຖາມວ່າ ສົມມຸດອາຈານໄດ້ປັ້ນຜູ້ບໍລິຫານນີ້ ອາຈານມີທີມໃໝ່ເຂົ້າມາຈາກບໍລິສັດອື່ນ ຂ້ອຍຢາກໃຫ້ເຂົາເປັນຜູ້ບໍລິຫານເລີຍໄດ້ບໍ່? ທີ່ຈິງບໍລິສັດໃຫ້ໄດ້ເດ້ອາຈານ ແຕ່ຄວາມໝາຍກໍຄືເຂົາຕ້ອງສາມາດເຮັດ S1 ຕົວນີ້ໄດ້ດ້ວຍໂຕອົງເອງ. S1 ນີ້ແມ່ນສາມາດລົງກັບລັດເອງ ດ້ວຍໂຕອົງເອງ. ຄືເຈົ້າສາມາດພາທີມເຮັດ ແມ່ນ ອາຈານໄປປັ້ນມາກ່ອນ ປັ້ນກັບບໍລິສັດເຮັດແລ້ວ ເຮົາກໍໃຫ້ໄປໄດ້ຄືກັນ ອາຈານ ບໍ່ແມ່ນວ່າຕ້ອງໄປ ບໍ່ແມ່ນວ່າຕ້ອງມາເປັນຜູ້ຊື້ປຸ໋ຍໃສ່ກ່ອນ ຍັບຂຶ້ນມາ ມັນປີຊາດນີ້ຄືຊິບໍ່ແລ້ວດອກອາຈານ. ຂອງພວກນີ້ມັນພວກເຕີມເງິນ ເວົ້າແບບຕົງໆນີ້ແຫຼະ. ສະນັ້ນຜູ້ນີ້ຄືຜູ້ຫາເງິນ ຜູ້ນີ້ຄືເຕີມເງິນຈິງໆເດ້ ເຂົາເຕີມເງິນໃຫ້ບໍລິສັດ ໂຕນີ້ຄືເປັນຄົນທີ່ຊ່ອຍວຽກບໍລິສັດ. ສະນັ້ນສົມມຸດເຮົາມີຄົນຄົນໜຶ່ງສາມາດ ຕົວຢ່າງເນາະ ອາຈານທ່ານນັ້ນກັບໄປປະເທດໄທ ແລ້ວອາຈານໄປເຫັນຄົນໜຶ່ງທີ່ເຄີຍເຮັດວຽກນຳເຮົາ ໂອ້ ເຂົາກໍເກັ່ງ ມີຄວາມສາມາດແຫຼະ ໂອ້ ຂ້ອຍຢາກໄປເຮັດນຳອາຈານທ່ານນັ້ນເວີຍ ເປັນຈັ່ງໃດ ເຂົາມາເຮັດຄືອາຈານທ່ານນັ້ນໄດ້ນະ ອັນນັ້ນກໍໄດ້ກັນ ເອົາໂຕນີ້ໄປຮອງຮັບເລີຍ ໂຕອື່ນເຂົາຊິຮຽນທີຫຼັງດອກ. ຂະໜາດຜົມເປີດບໍລິສັດ ຜົມຍັງບໍ່ໄດ້ເປີດ ຜົມບໍ່ໄດ້ໄປຫາຜູ້ບໍລິໂພກມາເຮັດວຽກນຳ ຜົມກໍຫາພວກອາຈານມາ ຜົມກໍມາປັ້ນເປັນໃຫຍ່ເລີຍ ມັນຈັ່ງເປັນບໍລິສັດອາຈານ ບໍລິສັດຄືເຮົາຕ້ອງຫາປັ້ນໃຫຍ່ລົງນ້ອຍ. ແຕ່ຄັນວ່າເຮົາເປັນຄົນເຂົ້າມາ ຄືເຂົາຈະນ້ອຍຫາໃຫຍ່ ອັນນີ້ມັນເລື່ອງຂອງເຂົາ ແຕ່ເຮົາຫັ້ນມີໜ້າທີ່ປັ້ນຄົນໃຫຍ່ລົງນ້ອຍອາຈານ ເຂົາຈັ່ງຊິໄດ້ ຄັນຊັ້ນສາຂາບໍ່ເກີດໄດ໋. ແມ່ນ. ເອົ້າ ຢາກໄດ້ສາຂາເຊກອງ ແຕ່ວ່າເຮົາໄປຖ້າຜູ້ບໍລິໂພກ ຢ່າມາຮອດນີ້ ເຊົາ ເລີກກ່ອນມັນນະ. ພວກນັ້ນຄືຜູ້ໃດຄິດແຕ່ນ້ອຍຂຶ້ນມາໃຫຍ່ ຄືຜູ້ເຕີມເງິນໃຫ້ເຮົາ ຜູ້ໃດຄິດແຕ່ໃຫຍ່ລົງນ້ອຍ ຄືຜູ້ຊ່ອຍງານເຮົາ. ອາຈານຄິດຈັ່ງຊີ້ ລັດມາໂລດ ບໍ່ເປັນຫຍັງອາຈານ ແຕ່ວ່າຂໍແຕ່ເຂົາເຮັດໜ້າທີ່ໄດ້ຕາມໜ້າທີ່ນີ້ເດ້. ເອົາກະດາດໂຕນີ້ອາຈານໄປໃຫ້ເຂົາເບິ່ງ ໂຕນີ້ເຮົາໃຫ້ຄົນລະຊຸດ ອາຈານເບິ່ງໂຕນີ້ ໂຕນີ້ເກັບໄວ້ດີໆເດີ ມັນເປັນຜົນ ມັນເປັນງານເຮົາ ໂຕນີ້ໃຫ້ພວກໄປ ໂຕນີ້ ແຕ່ວ່າເວລາເຮົາປັ້ນຄົນເນາະ ຄົນລະຊຸດກັນ ຂ້ອຍໄປຊຸດໜຶ່ງ ໂອເຄ ບໍ່ແມ່ນ ຢູ່ໃສ ເບິດແລ້ວບໍ່ ຄືບໍ່ເຫັນມາຄົບເບິດ ບໍ່ ເຈົ້າຄືຊິເອົາຫຼາຍ ໄປ ກະຊຸດໜຶ່ງ ດຽວໄວ້ນີ້. ມີຈັກອັນ ແລ້ວພໍຄືວ່າເຮັດຢູ່ຫົກອັນ ສອງຊຸດ ສະພາວະ ເອົາ ໂອເຄເນາະ ໂຕນີ້ໝາຍຄວາມວ່າ ຕົວຢ່າງຄືສັນຕິສຸກ ເປົ້າໝາຍຂ້ອຍຊິເອົາສາຂາໄປສະຫວັນນະເຂດປົກຄອງ ສະນັ້ນຄັນເປັນຜູ້ຈັດການ ແປວ່າເຮົາຕ້ອງເຮັດ 1P ແມ່ນເບີກ ອັນນີ້ເຮັດຜ່ານບໍລິສັດ ຈະຕ້ອງເຮັດວຽກກັບຄົນນີ້ ຄັນເຮັດວຽກກັບຄົນ ເຮົາຕ້ອງມີຄະນະນີ້ຂຶ້ນມາ ແຕ່ວ່າຄັນນີ້ມັນຊິໄກ ເອົາເລີ່ມຕົ້ນຈາກວ່າເຮົາເປັນອາຈານ ເຮົາປັ້ນບໍລິຫານ ບໍລິຫານຄືຄົນທີ່ສາມາດນີ້ໄດ້ ສະນັ້ນເຂົາຊິມາຈາກບໍລິສັດອື່ນແລ້ວແຕ່ ແຕ່ວ່າມາປຶບມາຂໍໂລດບໍ່ໄດ້ເດ້ ເຂົາຕ້ອງໄປເຮັດໃຫ້ໄດ້ກ່ອນ ເຮັດໃຫ້ໄດ້ກ່ອນວ່າ S1 ຈະລົງກັບລັດນີ້ ບໍລິສັດກໍປະກອບເອກະສານໃຫ້ເຈົ້າຢູ່ແລ້ວ ແຕ່ວ່າທຳອິດກໍໄປເບິ່ງວຽກນຳເຮົານີ້ແຫຼະ ເຮັດວຽກ ໂອ້ ໄດ້ແລ້ວ ເຮັດໄດ້ ເຈົ້າເອົາດູແລພື້ນທີ່ເດີ ເຈົ້າເຮັດໄດ້ ຂໍແລ່ນເອກະສານໃຫ້ເຈົ້າ ເຈົ້າລອງໄປເຮັດເບິ່ງ ກໍຄືອາຈານເຮັດນີ້ແຫຼະ ຄືໄອ້ພວກເຮັດ ຄືທຸກຄົນນີ້ ເຮັດໄດ້ປຶບ ໂອ້ ເຂົາເຮັດໄດ້ເດີ ເຂົາລົງຍອດເປັນ ເຂົາສົ່ງຍອດເປັນ ສົ່ງໄດ້ຈາກ S1 ຈິງໆ ເຂົາເຮັດເປີດຕະຫຼາດໄດ້ແລ້ວ ມາອາຈານ ຜົມຕັດສູດໃຫ້ຟຣີຄືກັນ ເຂົ້າໃຈບໍ່? ເອົ້າ ຈະເປັນແລ້ວ ເມືອງນີ້ໃຫ້ເຈົ້າເດີ ເມືອງນີ້ໃຫ້ເຈົ້າເດີ ເມືອງນີ້ເຈົ້າ ເຂົາກໍວິ່ງຂອງເຂົາແຫຼະ ຕາມນັ້ນແຫຼະ ຂອງເຂົາແຫຼະ. ເທົ່ານັ້ນອາຈານ ບັດເມືອງໃດທີ່ເຈົ້າລົງແລ້ວກໍຕາມ ເຈົ້າຕ້ອງມີສາມາດລວບລວມຄົນໃຫ້ມັນເປັນ OPP ໄດ້. ອັນນັ້ນຄືເອີ້ນວ່າເຈົ້າຈັ່ງສຳເລັດໃນການເຮັດ S1. ເອົາຊີ້ໂລດນະ ເຂົາເຮັດເອງອາຈານ ບໍ່ທັນວ່າຕ້ອງດົນດອກ. ອັນນີ້ເຮົາເປີດຟໍໃຫ້ເພື່ອມັນຕະຫຼາດເຮົາເກີດ ເຂົາລົງພື້ນທີ່ໄດ້ ຢ່າງຕົວຢ່າງເມືອງຊະນະສົມບູນ ຂ້ອຍລົງ ລົງ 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 ແລ້ວຂ້ອຍສາມາດລົງ ແລ້ວຂ້ອຍສາມາດລວມຄົນມາປຶບ ແລ້ວຂ້ອຍເຮັດ OPP ເທົ່ານັ້ນແຫຼະ. ເຮັດໄດ້ແລ້ວມາຮຽນລະບົບ ມາປະຖົມນິເທດລະບົບ ຈັ່ງໄດ້ເຂົ້າໃຈປຶບ ຕາມສຸດເລີຍເນາະ ເອົາມາຕັ້ງເປັນຫຸ້ນອີກລອບໜຶ່ງກໍໄດ້ຈ້ະ. ນີ້ຄືຜູ້ບໍລິຫານ ນີ້ວຽກເຮົາຈັ່ງຊັ້ນ ບໍ່ແມ່ນວ່າບໍລິຫານຕ້ອງມີທີມຫຍັງຫຼາຍ ມີຫຍັງມາກມາຍດອກ ວ່າເຖິງວ່າບໍລິຫານຈະເຮັດວຽກໄດ້ຊື່ໆ ເຮັດວຽກ S1 ຕົວນີ້ໄດ້ໂດຍອົງເອງ ບໍ່ໄດ້ຍ້ອນວ່າເຮົາເປັນຄົນພາເຮັດໄດ໋. ຄັນຊັ້ນໄປວ່າລາວກໍໄດ້ຕົວະ ໄດ້ເບິດເດ້ ທີ່ເຮົາພາກັນແຕ່ລະຄົນນີ້. ຄັນຊັ້ນນະ ມັນບໍ່ແມ່ນເດ້ ຄືວ່າເຂົາຕ້ອງເຮັດເອງ ບໍ່ແມ່ນນັ່ງຖ້າອີກເຮົາຫັ້ນໄປ. ຄັນຖ້າເຮົາໄປບໍ່ໄດ້ ເຂົາຕ້ອງເຮັດເອງ ເດີນເອງ ເປັນຄືອາຈານຖະໜັດ ເຮັດເອງ ເປັນເອງ ລວມຄົນເອງ ຫຍັງນີ້ຄືເອີ້ນວ່າ ອັນນີ້ຄືເອີ້ນວ່າເຮົາເຮັດໄດ້ ອັນນີ້ແມ່ນໄດ້. ເພາະຫຍັງເຂົາບໍ່ມີ ຢາກໄດ້ ຢາກທຳ ຢາກເປັນນີ້ ຄັນເຮົາເຮັດເອງທັງໝົດນີ້ ເກີດດ້ວຍມືຕົວເອງ ໂດຍທີ່ບໍ່ມີເຮົາໄດ້ ຄັນມີເຮົາຢູ່ບໍ່ໄດ້. ເຂົ້າໃຈຈັ່ງຊີ້ຊະ ກໍເບິ່ງແຕ່ລະຄົນແມ່ນນີ້ ເຂົາກໍເວົ້າເລີຍ ເຂົາກໍເຮັດໄດ້ເລີຍ. ນີ້ຄືເອີ້ນວ່າຈັ່ງຊິເປັນບໍລິຫານ ໂອເຄເນາະ ອັນນີ້ຄວາມໝາຍນະ. ແຕ່ຄັນອາຈານ ແປວ່າຈະຕ້ອງເປັນອາຈານສອນໃນເວີກພີຈີ ຈະຕ້ອງມີຄົນຮ່ວມກິດຈະກຳ ຮ່ວມຫຍັງຕ່າງໆ ຮ່ວມທຸກຢ່າງ ເຈົ້າຄືເຮັດຜ່ານມາ ອັນນີ້ເຂົາເຈົ້າຈັ່ງສາມາດຈະເປັນອາຈານໃນນີ້ ແລ້ວຫົວຂໍ້ຕ່າງໆ ເຂົາຊິລະບຸໃຫ້ເຈົ້າດອກ ເປັນໃດ ເຈົ້າສອນໄດ້ ເຂົາເຄົາລົບຈະໄດ້ ສົມຈະເປັນອາຈານເທົ່ານັ້ນ ກໍຖືວ່າໄປໄດ້. ອັນນີ້ແມ່ນວ່າຈະມີຄົນມາຮຽນ ເປັນຄົນຂອງເຈົ້າ ເຫັນໄໝ? ໂອເຄເນາະ ຕົວນີ້ ສ່ວນກຳມະການກະມີແຕ່ເຮັດ S2 ທຸກມື້ນີ້ S2 ຍັງບໍ່ພາກັນເຮັດ ເຮັດກັບເບັນເນີກໍຍັງບໍ່ມີ ມັນບໍ່ທັນປານນັ້ນ ອາຈານຄວາມໝາຍນະ. ແຕ່ກະຢ່າເປັນຫຸ້ນໄປ ລອບໜ້າເຮົາກໍປັ້ນຄົນຂຶ້ນມານີ້. ນີ້ຄືຂະບວນການ ສ່ວນ P125 ກໍຕາມສີເສື້ອນີ້ ອາຈານ ນີ້ນະ ຫົກຂັ້ນ ມັນກໍປັ້ນຕາມຂັ້ນມັນ. ອັນນີ້ກໍບອກເຖິງວ່າລະບົບຂອງເຮົາເປັນແບບນີ້ ໂອເຄເນາະ. ມີຫຍັງຖາມບໍ່? ຖາມເພີ່ມເຕີມແບບຕົວນີ້ ດຽວເຮົາຈະຊິຕໍ່ໄປ ເຮົາບອກໄປເລື້ອຍໆ ເພາະວ່າມັນ ໄປເນາະ. ທີ່ຄະນະກຳມະການນີ້ເຂົາເຮັດ S2 ບໍ່ທັນໄດ້ນີ້ ມັນເປັນນຳເຮົາບໍ່ທັນຮັດກຸມເຂົາບໍ່ ຫຼືຈັ່ງໃດວະ? ເປັນນຳຕົວບຸກຄົນ ນຳຕົວເຂົາເອງ. ຄັນເປັນນຳຕົວບຸກຄົນ ເຮົາບີບລັດເຂົາໄດ້ບໍ່? ບີບເຂົາໃຫ້ເຮັດ ບີບໃຫ້ເຮັດໂລດນະ ເຮັດແບບນີ້ບໍ່? ຄູ່ມື້ນີ້ເຮົາກໍເຮັດແບບນີ້ຢູ່ແລ້ວ ຕ່າງແຕ່ວ່າໃນການທີ່ເຮົາບີບຫັ້ນນະ ບີບເຂົາ ພະຍາຍາມບີບເຂົາວ່າ ເຈົ້າຕ້ອງເຮັດຕົວນີ້ ຕົວນີ້ບໍ່ໄດ້ ຖ້າເຈົ້າເຮັດຕົວນີ້ ຕົວນີ້ບໍ່ໄດ້ ຄືຈັ່ງຊີ້ ຂະຫຍັບລົງໄປຫັ້ນນະ ກຳມະການ ຂະຫຍັບລົງໄປ P125 ພຸ້ນວ່າຊັ້ນ. ນີ້ອາຈານ ຖ້າວ່າໃຫ້ອອກຄິວງານຊື່ໆນີ້ນະ ກໍຍັງບໍ່ໄດ້ເຮັດຫຍັງ. ຂະໜາດອອກຄິວງານຊື່ຍັງ ບໍ່ທັນວ່າໄປຂຶ້ນບັນຍາຍ ບໍ່ທັນໄປເຮັດໂດຍລວມໆ ແລ້ວກໍຈັດການເອງ ຈັບຍອດຫຍັງທັນມີ ຍ້ອນວ່າ ຕອນນີ້ອາຈານ ເພາະວ່າຕົວ S2 ມັນກໍໄປຕາມ ມັນເປັນແຜນຕາມຢູ່ແລ້ວເດ້ ແມ່ນບໍ່ລະ? ເຈົ້າ ມັນກໍຕາມຄົນໄປຄົນມາປົກກະຕິ. ແຄ່ໄປເວົ້າເລື່ອງຕາມ ເຮົາຫັ້ນຄິດໄດ້ຈັ່ງຊັ້ນ ແຕ່ວ່າຜູ້ເຮັດນັ້ນດຽວນີ້ ມັນບໍ່ແມ່ນຈັ່ງຊັ້ນ. ຜູ້ເຮັດມັນບໍ່ຄິດແບບນີ້ຊິຕິ ຜົມຄິດວ່າມັນຄິດໄປແນວໃໝ່. ອາຈານ ເປັນຫຍັງມັນຈັ່ງມີຄົນສຳເລັດບໍ່ສຳເລັດ ເຫັນບໍ່? ກໍຍ້ອນວ່າເປັນຫຍັງມີສຳເລັດໜ້ອຍ ກໍຍ້ອນວ່ານີ້ແຫຼະ ແຄ່ນີ້ຍັງຄິດບໍ່ອອກ ກໍຍັງບໍ່ຄິດພ້ອມ. ມັນຈັກແຕ່ວ່າລົງໄປປຶບ ປະຊຸມແລ້ວລົງໄປນີ້ ກູບອກຄົນອື່ນ ແລ້ວກໍພໍ ຈົບໄປ. ນີ້ແຫຼະ ວັນນີ້ແຫຼະ ບໍລິສັດເຂົາຈັ່ງຄັດກຸ່ມຄົນ ຄັດກຸ່ມຄົນ ຄັດກຸ່ມຄົນ ໃຫ້ມັນເກີດເລື່ອງຕົວນີ້ຂຶ້ນມາເນາະ. ມັນຕ້ອງ ເຮັດໜຶ່ງເດືອນລະສອງເທື່ອ ສອງເທື່ອ ເດືອນລະສາມເທື່ອ ອາທິດລະເທື່ອວ່າຊັ້ນເນາະ. ຄັນເຮັດບໍ່ໄດ້ນີ້ ໄປຢູ່ P125 ພຸ້ນນະ ໄປໃສ່ເສື້ອ ພໍອັນນີ້ພຸ້ນ ເປີດຕະຫຼາດ ເອົາແບບນັ້ນໂລດ ເປີດຕະຫຼາດເບິດຢູ່ ເປີດຕະຫຼາດຄັບ ເປີດຕະຫຼາດ. ສະນັ້ນຕອນນີ້ມີແຕ່ວ່າເຮົາຊິເອົາງ່າຍໆຄືເຮັດຈັ່ງໃດເຂົາຍົວະໃສ່ເຂົາຊີ້ ເວົ້າແບບຕົງໆນະ ຍົວະໃສ່ເຂົາໃຫ້ມັນຢູ່ໄດ້ເທົ່ານັ້ນເອງ ວິທີການ ວິທີອື່ນບໍ່ມີ. ໂອເຄເນາະ ໄປກ່ອນເນາະ ເນາະ. ໂອເຄ ນີ້ໃຫ້ຈື່ຕົວນີ້ເດີ ຕຳແໜ່ງບໍລິສັດເຮົາມັນມີສອງອັນ ມີແຕ່ພາສໂກລາວເດີ ບໍ່ແມ່ນພາສໂກໄທເດີ ບໍ່ແມ່ນແຄມໂບເດຍ ບໍ່ແມ່ນຫຍັງ. ພາສໂກລາວເຮົາມັນຈະມີຕຳແໜ່ງຢູ່ສອງຮູບແບບ ຕົວນີ້ໃຫ້ພະຍາຍາມອະທິບາຍໃຫ້ຖືກຕ້ອງ. ຮູບແບບທີໜຶ່ງ ເອີ້ນວ່າຕຳແໜ່ງຈາກແຜນງານ ເອີ້ນວ່າຕົວນີ້ໃຫ້ຕາມບົດບາດໜ້າທີ່ ນັ້ນກໍຄືຕຳແໜ່ງທີ່ເຮົາບອກກັນຕົວນີ້ນະ. ຕົວນີ້ພາສໂກໄທບໍ່ມີໃດ໋ ພາສໂກພະມ້າບໍ່ມີ ພາສໂກໃດກໍບໍ່ມີ ມີແຕ່ພາສໂກລາວ ຕຳແໜ່ງພວກນີ້. ຕຳແໜ່ງພວກເຮົາເວົ້າກັນນີ້ອາຈານ ແມ່ນຕຳແໜ່ງຕົວເທິງ ແມ່ນໃຫ້ຕາມບົດບາດໜ້າທີ່ຄືເຮົານີ້ ເຫັນບໍ່? ແຕ່ວ່າບໍ່ແມ່ນວ່າເຈົ້າເກັ່ງ ເຈົ້າຄົນ ມັນຂຶ້ນວ່າບົດບາດໜ້າທີ່ເຈົ້າ ເມື່ອກີ້ເຈົ້າເຮັດໄດ້ບໍ່? ເຮັດໄດ້ກະ ຕົວນີ້ມັນເກີດຂຶ້ນມາ. ບັດຕຳແໜ່ງຕົວທີສອງແມ່ນຕຳແໜ່ງເກັບແຜນເງິນ ອັນນີ້ແມ່ນພາສໂກດໄທ ພາສໂກດແນວອື່ນມີ ມັນກະເອີ້ນວ່າຄຸນນະວຸດ. ຄຸນນະວຸດນີ້ກະຄືເຈົ້ານັ່ງຊື່ໆ ເອົາຄົນມາຊ້າຍມາຂວາ ຈະຮອດເງິນຕາມເກນເຈົ້າກະໄດ້ຄືກັນ ໄດ້ສູດຄືກັນ ປະມານນັ້ນ. ແຕ່ວ່າອັນນີ້ກະແບບດຽວກັນກັບບໍລິສັດອື່ນນັ້ນແຫຼະ ຕົວຢ່າງຄືເຮັດໝໍເສັງຜ່ານມາ ປິດ 300 ຄະແນນ ກະເປັນຕຳແໜ່ງຊິນເວີແມ່ນບໍ່? ຕົວນີ້ເຂົາຊິບໍ່ເຂົ້າໃຈເລື່ອງຄຳວ່າຕຳແໜ່ງຈາກພະນັກງານ ນີ້ແຫຼະຄັບ ບໍ່ເຂົ້າໃຈຄັບ ຜົມອາໄສທຸກທ່ານມາບອກຕໍ່ນີ້ແຫຼະຄັບ. ເຂົາບໍ່ເຂົ້າໃຈນະວ່າຕຳແໜ່ງຈາກແຜນງານມັນເປັນຕຳແໜ່ງແນວໃດ. ບາດນີ້ຕຳແໜ່ງຈາກແຜນເງິນແນວໃດວ່າຕຳແໜ່ງຈາກແຜນເງິນ ເຂົາບໍ່ເຂົ້າໃຈເລື່ອງພວກນີ້. ຄັບ ຈັ່ງວ່າເວລາເຂົາຟັງແລ້ວເຂົາງົງ ເຂົາສັບສົນ. ຄັບ ເຂົາບໍ່ເຂົ້າໃຈ. ມັນຕ້ອງອະທິບາຍໃຫ້ມັນຊັດເຈນນະ ເຂົາຈັ່ງຊິເຂົ້າໃຈວ່າມັນເປັນອີ່ຫຍັງນະ. ຕອນນີ້ມີແຕ່ເຮົາໄປບອກຕໍ່ຕົວເອງ ມີແຕ່ໃຫ້ເຮົາເຂົ້າໃຈຕົວເອງວ່າມັນເປັນຈັ່ງໃດ. ເຮົາມາແບ່ງອອກເປັນສອງອັນ ເຂົ້າໃຈບໍ່? ບໍ່ແມ່ນເຫັນໝູ່ໄດ້ ແລ້ວກະມານັ່ງໜ້າບູດໜ້າງໍ ຄືບໍ່ໄດ້ ບໍ່ແມ່ນຊັ້ນໃດ ບໍ່ແມ່ນວຽກເຈົ້າ. ຄວາມໝາຍນັ້ນນີ້ຄືພະຍາຍາມເວົ້າ ຄືຕຳແໜ່ງແຜນງານ ບົດບາດໜ້າທີ່ ຈະມີໄດ້ຕາມໜ້າທີ່ຮັບຜິດຊອບ ກະຄືທີ່ເຮົາເວົ້າກັນຕົງນີ້ ເຫັນບໍ່? ນີ້ຄືວ່າຈະເຮັດອີ່ຫຍັງໄດ້ ເຮັດໄດ້ ມັນຈະເປັນຕາມນີ້. ຄັນວ່າເປັນ P125 ຈະເປັນອັນສອງຂໍ້ນີ້ແຫຼະ ກະເປັນຜູ້ຊື້ຜູ້ຂາຍ ຜູ້ໃຊ້ ຕົວນີ້ທີ່ເຈົ້າແບ່ງກັນເປັນ. ແຕ່ຄັນຈະເປັນກຳມະການ ໝາຍວ່າຈະຕ້ອງເຮັດໜ້າທີ່ນີ້ ອັນນີ້ ເຮັດໜ້າທີ່ນີ້ເຈົ້າກະເໝາະ ເຮັດໜ້າທີ່ໃດເຈົ້າກະເໝາະ ເຮັດໜ້າທີ່ໃດກະເໝາະ ເຮັດໜ້າທີ່ເຈົ້າກະເໝາະ. ເຂົ້າໃຈນະ? ບໍ່ແມ່ນມານັ່ງຊື່ໆ ຫາໃສ່ບໍ່ເຮັດ ບໍ່ແມ່ນ. ຜູ້ທີ່ເຂົ້າມາອັນຮຽນນຳເຮົານັ້ນ ທີ່ວ່າໄດ້ເປັນຄະນະກຳມະການ ຄັບ ເຂົາຖືວ່າຕຳແໜ່ງຂອງເຂົານີ້ມັນໄດ້ສິດບັກຫຼາຍຢ່າງເລີຍເດ້. ໄດ້ຫຼາຍແຮງນະ ກໍ ຄັບ ເຂົາກະເລີຍມອງແຕ່ຈຸດນີ້ວ່າ ມັນກະເລີຍກາຍເປັນວ່າແນວອື່ນກູບໍ່ສົນເລີຍເດ້. ກູໄດ້ເປັນກຳມະການ ກູບໍ່ສົນເລີຍແນວອື່ນ. ຄັບ ກູໄດ້ສິດຕາມນີ້ເບິດເລີຍເດ້. ກູຢາກໄດ້ຫຍັງກູກະໄດ້ ກູຢາກຂໍຫຍັງກູກະໄດ້ຂໍເລີຍເດ້. ຕຳແໜ່ງກຳມະການ ສົມມຸດວ່າທຽບຜ່ານຢູ່ທຸລະກິດ ເພາະວ່າໄດ້ວ່າສູງສຸດແຫຼະ. ທີ່ຈິງແລ້ວ ທີ່ຈິງສູງສຸດເລີຍ ທີ່ຈິງແລ້ວມັນບໍ່ຕັດອອກເດ້ ອັນລາຍໄດ້ຂອງຄະນະກຳມະການທີ່ວ່າຕຳແໜ່ງພວກນີ້ມັນຊິໄດ້ອີ່ຫຍັງແດ່. ບໍ່ວ່າຊິເປັນເລື່ອງ EP ບໍ່ວ່າຊິເປັນ ESP ອີ່ຫຍັງໝູ່ນີ້ ອີ່ຫຼີເວົ້າຊື່ໆຊະ ຜົມບອກເລີຍວ່າພວກເຈົ້າບໍ່ທັນເໝາະສົມຊິໄດ້. ທີ່ຈິງອາຈານ ທີ່ຈິງໂຕໃຫ້ເຂົາໃຫ້ແລ້ວ ແຕ່ບັນຫາມັນຄືເຂົາບໍ່ໄດ້ເຮັດໂຕນີ້. ຄັນເຂົາເຮັດໂຕນີ້ເອງ ເຂົາກະໄດ້ເບິດ. ເທົ່ານັ້ນເອງ. ແມ່ນຄັບ ທີ່ຈິງຢູ່ໃຫ້ເຂົາໃຫ້ຢູ່ແລ້ວ ແຕ່ບໍ່ແມ່ນວ່າໄປໃຫ້ໂລດ ເຈົ້າຕ້ອງເຮັດໂຕນີ້. ນັ້ນແຫຼະ ແບນເນີແລ້ວກະເຮັດນີ້ ຄັນເຈົ້າບໍ່ເຮັດໂຕນີ້ ມັນກະບໍ່ໄດ້ຫຍັງເລີຍ. ຜົມຈະບອກວ່າຜູ້ໃດຂຽນແບນເນີມາ ເຖິງຈັ່ງຊິໄດ້ສິດ ແບນເນີມັນບໍ່ພໍອາຈານ ແບນເນີມັນບໍ່ພໍ ເຂົາຕ້ອງເຮັດເອງ. ເຂົາວ່າເຈົ້າຈະເຮັດໜ້າທີ່ນີ້ນະ ມັນສະຫຼຸບໃນຫຍໍ້ເລີຍນະ. ໄອ້ຜົນປະໂຫຍດມັນຖືກຕ້ອງແລ້ວທີ່ໃຫ້ໄປ ແຕ່ວ່າເຈົ້າຊິໄດ້ ແຕ່ວ່າເຈົ້າຕ້ອງມາເຮັດໜ້າທີ່ນີ້. ແຕ່ກ່ອນຊິເຮັດໜ້າທີ່ ເຈົ້າເປັນອົງການຈັດຕັ້ງບໍລິສັດ ເຈົ້າກະຕ້ອງມີແບນເນີມາ ເພື່ອເຂົາອະນຸມັດ. ເອີ້ນວ່າໃບສະເໜີຂໍຫັ້ນນະ ເຂົາເຈົ້າວ່າ ຄັນເວົ້າຕົງໆຊະ ບັດເຈົ້າໃບສະເໜີກະບໍ່ມີ ໄປແລ່ນເຮັດເອງ ເຈົ້າກະກາຍເປັນ ເຂົາກະມອງເຈົ້າເປັນແຄ່ພຽງນີ້. ເປັນຫຍັງ? ບໍ່ທັນເປັນ P125 ຊັ້ນໃດ ເຈົ້າເປັນພໍ່ຄ້າຊື່ໆ ໄປເລາະຂາຍຂອງນີ້ນະ. ເທົ່ານີ້ເຂົາມອບກັບເຈົ້າຊື້ໄປໃຊ້ເອງ. ເຂົາເຂົ້າໃຈຜິດແມ່ນບໍ່? ເຂົາໄປໂຊເລກັນຊັ້ນນັ້ນເລີຍ. ຄັບ ຜູ້ນີ້ກະໄປສອນເງິນ ຜູ້ນີ້ກະໄປສອນຕໍ່ ສອນຕໍ່ ເອົາໄປມາສອນມົ້ວໄປເລີຍບັດ. ໂຕນັ້ນເຮົາບໍ່ສົນໃຈ ບອກຜູ້ນີ້ ຜູ້ນີ້ກະໄປບອກຜູ້ນີ້. ເອົາຊິອາຈານ ເອົາຊິອາຈານ ໂຕນັ້ນຜົມບໍ່ໄດ້ສົນໃຈດອກ ຜົມຈະແຕ່ວ່າອາຈານນີ້ຕ້ອງເຂົ້າໃຈໄປບອກຕໍ່ ພວກນັ້ນບໍ່ເປັນຕາມສິ່ງທີ່ເບິດ. ແຄ່ນີ້ທີ່ຜົມຄິດໄດ້. ສະນັ້ນຜົມຕ້ອງການຫາຄົນເຮົານີ້ໄປເວົ້າຕໍ່ຫ້ອງກັບເຂົາຊື່ໆນະ ເຮັດຈັ່ງໃດເຂົາຊິເຂົ້າໃຈ ນີ້ຄືເປັນຄວາມຫວັງຂອງບໍລິສັດກັບເຮົາ. ອັນສ່ວນເຂົາຊິບໍ່ເຂົ້າໃຈ ຂຶ້ນກັບເຮົາໄປບອກຕໍ່ຈັ່ງໃດບັດນີ້ ອັນເລື່ອງຂອງເຮົາແລ້ວບັດນີ້. ຄັນມາຫາບໍລິສັດ ບໍລິສັດກູຊິຄືເກົ່າ ເພາະວ່າມັນບໍ່ແມ່ນເດ້. ໄປບອກຕໍ່ແລ້ວ ເຮົາເວົ້າໃຫ້ຟັງ ມັນຟັງໃຄບໍ່ ຖຽງມັນເປັນຊົ່ວໂມງຍັງບໍ່ຍອມ. ມີແຕ່ບໍ່ຕ້ອງມາຊ້ອນຫົວແຕກມັນ ຈົບ. ມີແຕ່ບໍ່ແມ່ນກະຂີດຖິ້ມ ເອົາຜູ້ໃໝ່ມາຂີດຖິ້ມ ແຄ່ນີ້. ເພາະວ່າເຮົາໄມ່ອອນຊອນປານນັ້ນ ເພາະວ່າ ບັດນີ້ໂຕຄະນະກຳມະການນີ້ ບັດນີ້ຕໍ່ໄປຜົມຊິບອກວ່າ ຖ້າຜູ້ໃດບໍ່ຍື່ນແບນເນີ ຊິບໍ່ໄດ້ສິດອີ່ຫຍັງເລີຍ. ຖືກຕ້ອງ ທີ່ຈິງມັນກະແນວນັ້ນອາຈານ ແມ່ນລະບົບມັນກະແນວນັ້ນ. ລະບົບມັນກະແນວນັ້ນ. ຕອນນີ້ມີແຕ່ວ່າເຂົາເຮັດໄດ້ຕາມນີ້ບໍ່ ມັນຈັ່ງເໝາະສົມກັບວ່າເປັນຕາມນີ້. ຄັນບໍ່ເຮັດຕາມນີ້ ມັນກະບໍ່ມີປະໂຫຍດຫຍັງກັບເຂົາເລີຍແຫຼະ. ໂຕກວນຜົມດຽວນີ້ແມ່ນແມ່ໃຫຍ່ບົວລຽນເດ້ ກວນຜົມຢູ່ເລື່ອງໂຕນີ້. ກະຢ່າມັນ ອັນນີ້ ອາຈານເດ ມັນບໍ່ເຮັດນຳເຮົາ ມັນກະຫຍັບມານີ້ ບໍ່ຫຍັບມານີ້ ມັນມານີ້ ຫຍັບມານີ້ ມັນກະອອກໄປເລີຍ ມັນບໍ່ມີຫຍັງ ມັນກະທຳມະດາ. ເພາະມັນໄຫຼລົງມາແຕ່ນີ້ເລີຍ ມັນເປັນວົງຈອນເລກ ວົງວຽນເລກລູກສອນມັນນີ້ ຜູ້ນີ້ເຮັດບໍ່ໄດ້ ມັນກະລົງມານີ້ ຜູ້ນີ້ເຮັດບໍ່ໄດ້ ມັນກະລົງມານີ້ ມັນກະລົງໄປເລື້ອຍ ລົງໄປເລື້ອຍ ລົງໄປເລື້ອຍ ມັນກະແລ່ນມານີ້ ກະສັດອອກນອກ ທີ່ມີຫຍັງ ມື້ງານ S3 ທີ່ວ່າບໍ່ຍອມຊື້ຂອງ ຢ້ານໄດ້ອັນນີ້ ຢ້ານຜົມໄດ້ອັນນີ້ ອັນນີ້ ອັນນີ້ຊີ້ນະ ເພິ່ນໄປໂຊກັນຢູ່ກັບພວກເຈ້ສຸມເຈ້ເສິງທາງນອກພຸ້ນ. ມັນເປັນຢູ່ແລ້ວອາຈານເອີຍ ມັນເປັນທຸກບ່ອນແຫຼະ ແຕ່ເຂົາບໍ່ເວົ້າຊື່ໆ. ທີມງານວຽກກະບັກຫຼາຍ ແຕ່ເຂົາກະບໍ່ເວົ້າຊື່ໆ ເຂົາບໍ່ໄດ້ສອນ. ຜົມວ່າ ໂອ້ ແນວນີ້ກະມີນະວ່າ. ຜົມອະທິບາຍແລ້ວນີ້ ຜົມບອກວ່າ ເຈົ້າເປັນກຳມະການນີ້ ທີ່ເຈົ້າຊິໄດ້ສິດຕົງນີ້ນັ້ນ ມັນບໍ່ແມ່ນວ່າສິດເຈົ້າເດ້ນະ ມັນເປັນສິດຂ້ອຍ ຜົມວ່າ ມັນເປັນສິດແມ່ມີລາວ. ແຕ່ວ່າເປັນຫຍັງແມ່ຍານີລາວຈັ່ງບໍ່ເວົ້າ ເປັນຫຍັງຂ້ອຍຈັ່ງບໍ່ເວົ້າ ເພາະວ່າຂ້ອຍຂີ້ຄ້ານລຳໄລເນາະ ຜົມວ່າລາວກໍຂີ້ຄ້ານລຳໄລນີ້ ມີແຕ່ຕາມນັ້ນແຫຼະ ມີແຕ່ຕາມນັ້ນ ແຈ້ງຕາມນີ້ ບໍ່ຊື້ກໍບໍ່ໄດ້ຂອງ ບໍ່ຂາຍກໍບໍ່ໄດ້ເງິນ ແລ້ວກໍລູກຄ້າມາເຮົາກໍໄປເອົາ ກໍຈົບ ເຮົາບໍ່ໄດ້ຄິດຫຍັງຫຼາຍ ແຕ່ຜູ້ມື້ຊິທົນຟັງບໍ່ ຄັນເປັນຟັງນັ້ນນະ ເຕັມທີບເຕັມແດນ ບໍ່ໄດ້ຄົນສອນເຂົາວຽກຂ້ອຍຫຍັງ ຂ້ອຍເຮັດຂອງຂ້ອຍ ຜົມບອກວ່າ ບັດເວລາຜົມເວົ້າເປັນຫຍັງເຈົ້າບໍ່ຟັງ ວ່າມັນແມ່ນເປັນຈັ່ງໃດ ລະບົບເພິ່ນເປັນຈັ່ງໃດ ຈັ່ງໃດ ເຈົ້າຄືບໍ່ຟັງ ເປັນຫຍັງຄືເຈົ້າໄປຟັງເອົາແຕ່ເລື່ອງຜົນປະໂຫຍດເຈົ້າຂອງ ຜົມວ່າໄປເວົ້າແຕ່ເລື່ອງຜົນປະໂຫຍດເຈົ້າຂອງ ວ່າຊິໄດ້ອັນນັ້ນອັນນີ້ ກໍມີແຕ່ຕາມນີ້ອາຈານ ກໍຄື ຄັນບໍ່ເຮັດຕາມນີ້ ບໍ່ເຮັດຕາມນີ້ ກໍຄືເຮົາກໍຜົນປະໂຫຍດເຈົ້າບໍ່ໄດ້ ກໍຈົບ ຕັດອອກໄປ ແຕ່ວ່າບັດນີ້ຜູ້ຊິໄດ້ເພິ່ນກໍຕ້ອງມີໃບເນີມາອີກເດ້ ແຕ່ຢ່າງຄືແມ່ມີກໍຕ້ອງມີໃບເນີຂັ້ນໄວ້ເດ້ ຄັນບໍ່ມີຂັ້ນໄວ້ປຶບ ມັນກໍໄປທາງອື່ນຄືກັນ ຄັນກົດມັນຕ້ອງກົດດຽວເດ້ ມັນເວລາຂອງເຂົາບໍ່ໄດ້ ມັນເຮົາບໍ່ໄດ້ ມັນກໍບໍ່ໄດ້ ແຕ່ເຮົາມັນບໍ່ເຮັດອີກ ມັນກໍບໍ່ໄດ້ເດ້ ມັນກໍຕັດໄປຄືກັນ ສະນັ້ນມັນຕ້ອງວ່າ ມັນຕ້ອງມີຕົວເອງວ່າເຮົາເຮັດຫຍັງ ແລ້ວເຂົາຄືບໍ່ເຮັດນະ ມັນເປັນຊັ້ນນັ້ນ ໂອເຄເນາະ ໂອເຄ ຜ່ານໄປ. ທີນີ້ເຮົາມາເບິ່ງເນາະ ຕຳແໜ່ງຕົວນີ້ເຂົ້າໃຈເນາະວ່າຕຳແໜ່ງມັນບົດບາດໜ້າທີ່ ເຂົາຈຶ່ງວ່າເຈົ້າເຮັດບົດບາດໜ້າທີ່ ມັນບໍ່ແມ່ນຕຳແໜ່ງວ່າເຈົ້າເກັ່ງກ້າສາມາດລວຍ ມັນບໍ່ໄດ້ແມ່ນວ່າຊັ້ນຊະ ມັນເປັນບົດບາດໜ້າທີ່ ເຈົ້າຕ້ອງມາເຮັດໜ້າທີ່ນັ້ນ ຖ້າບໍ່ເຮັດໜ້າທີ່ນັ້ນ ໄປຕຳແໜ່ງດັ່ງກ່າວບໍ່ມີປະໂຫຍດຫຍັງ. ຕໍ່ມາຈະເປັນຕຳແໜ່ງຈາກແຜນເງິນ ກໍໝາຍຄວາມວ່າຕົວນີ້ແມ່ນຈາກພະນັກງານ ກໍແບບໝໍເສັງ ປິດຊິນເວີ ຈັບຄູ່ໄດ້ 100,000 ຂຶ້ນໂກ 1,000,000 ໄພລິນ ພວກນັ້ນກໍຄືໄດ້ເງິນມັນຈັ່ງໄດ້ ບໍ່ຊັ້ນມັນກໍມີເດ້ ອັນນີ້ ຊິນເວີ ສະຕາ ໂກ ສະຕາ ແຕ່ວ່າກໍມີໝົດຄືກັນ ອັນນັ້ນນີ້ຄືມັນຄົນລະອັນກັນ ເຫັນບໍ່ ຕົວນີ້ບໍ່ແມ່ນເຈົ້າເກັ່ງເດ້ ເຈົ້າຟຸກກໍມີ ຊ້າຍຂວາທຳເດ້ ເຈົ້າລາກຊ້າຍຂວາມາຢູ່ຕົງນີ້ ເຈົ້ານັ່ງຊື່ໆ ຍິ້ມເປິ້ນໆ ມັນໄດ້ເຖິງ ເຈົ້າກໍໄດ້ພ້ອມ ກໍມີ ເຫັນບໍ່ ຟຸກ ໂອເຄ ແລ້ວມາເບິ່ງວ່າ ມາເບິ່ງການແບ່ງຕຳແໜ່ງຂອງລະບົບເຮົານະ ໜ້າທີ່ຫຼັກຂອງການຈັດຕັ້ງບໍລິສັດເຮົານີ້ ແມ່ນຕ້ອງຂັບເຄື່ອນນະໂຍບາຍບໍລິສັດເທົ່ານັ້ນ ກໍຄື ເຫັນບໍ່ ເນຍ ຕົວນີ້ເອີ້ນວ່າຕຳແໜ່ງສ່ວນຂອງບໍລິຫານມັນມີສີ່ຂໍ້ ນັບແຕ່ກຳມະການ ຄືວ່າສ່ວນບໍລິຫານ ກຳມະການໜ້າທີ່ຫຼັກແມ່ນເຮັດຫຍັງ ສອງ ເຮັດເຮົາມີຕິ້ງເຊັນເຕີ OPP VIP ໃຫ້ຂຽນໃບເນີນີ້ມາ ເຮັດກະບວນການຕາມສະມາຊິກຂອງອົງກອນ ເຈົ້າຕ້ອງຂຽນໃບເນີມາ ເຈົ້າຈັ່ງຊິໄດ້ຜົນປະໂຫຍດຈາກລະບົບໄປ ຄັນບໍ່ຂຽນໃບເນີມາ ສະແດງວ່າເຈົ້າບໍ່ໄດ້ຂຽນໃບສະເໜີໃຫ້ບໍລິສັດ ໃຫ້ຄິດຕາມນີ້ນະ ຄັນໄປຄິດຕາມນີ້ແມ່ນບໍ່ໄດ້ ເຈົ້າກໍໄປໄລ່ ເຈົ້າຕ້ອງໄປລໍຖ້າແຜນເງິນຢ່າງດຽວ ບໍ່ຕ້ອງເອົາໃນແຜນງານ ເຂົ້າໃຈນະ ຄັນຊິຕາມໃຈເຈົ້າແມ່ນໄປເຮັດຕາມແຜນເງິນ ບໍ່ ແຜນງານຕົວນີ້ບໍ່ໄດ້ຈ່າຍໃຫ້ເຈົ້າ ເຂົາຊິຊະຄວາມໝາຍນະ ບັດບໍລິຫານນີ້ມີໜ້າທີ່ເຮັດ S1 ກົມເຊວ OPP ເຮັດກະບວນການເປີດຕະຫຼາດກັບພາກລັດ ນີ້ເປັນຕົວນີ້ ຕົວນີ້ບໍ່ໃຫ້ ຄັນບໍ່ມີນີ້ກັບຜູ້ນີ້ກໍໄປແທນ ບໍ່ເປັນຫຍັງນະ ແຕ່ຄັນອັນນີ້ແມ່ນຕ້ອງປັ້ນເຂົາຂຶ້ນມາແບບນີ້ຫຼາຍໆ ຕົວນີ້ບໍ່ໃຫ້ເດ້ ບໍລິສັດບໍ່ໄດ້ໃຫ້ເດ້ ມັນເວົ້າເຖິງເອກະສານເດ້ ບໍ່ໄດ້ ແມ່ນບໍ່? ຄັນວ່າປະຕິເສດໂຕນີ້ຂຶ້ນໄປແລ້ວ ຖືວ່າປະໂຫຍດທັງໝົດກໍບໍ່ໄດ້ຄືກັນ ຖືກໄໝ? ສ່ວນຄະນະອາຈານນີ້ ມີໜ້າທີ່ຫຼັກຄືເຮັດ S3 OPG BTC STP ເຮັດກະບວນການປັ້ນຜູ້ນຳ P125 ເດ້ ວຽກເນາະ ແລ້ວກໍຂັບເຄື່ອນກິດຈະກຳເນາະ ຮ່ວມກັບບໍລິຫານນີ້ ກັບກຳມະການນີ້ ເພື່ອໃຫ້ມັນເກີດກິດຈະກຳ S3 ລົງນີ້ ລົງນີ້ ຄົນເຂົ້າມາໄດ້ນະ. ສ່ວນຜູ້ຈັດການກໍມີໜ້າທີ່ 1P ແຜນເວີກ ໂປຣໂມຊັນ ເຮັດກະບວນການສົ່ງເສີມການຕະຫຼາດ ວາງແຜນປະຈຳສາຂາ ແລ້ວກໍຊີ້ນຳລວມວົງກົມ ຕົວນີ້ຄືວຽກວ່າຊັ້ນຊະ. ສະນັ້ນຄົນທີ່ຂຶ້ນມາຜູ້ຈັດການໃຫຍ່ສາຂາແຂວງນັ້ນແຂວງນີ້ ສະຫວັນນະຄອນ ແຂວງນັ້ນ ເຈົ້າບໍ່ໄດ້ເຂົ້າໃຈພວກນີ້ ມັນຈະໄປເກີດໄດ້ຈັ່ງໃດ ວ່າຈັ່ງວ່າ ມັນ ເຮົາບໍ່ໃຫ້ ລະບໍ່ເຮັດ ພວກເຂົາເຮັດ ເຮົາໄປເຮັດເອງນະ ຄວາມໝາຍນະ ເຈົ້າບໍ່ມີສິດເປັນຜູ້ຈັດການຫັ້ນນະ. ອາຈານມີຄຸນສົມບັດບໍ່ຮອດ ມັນຊິໄປຈັ່ງໃດ ມັນຊິເອົາມານັ່ງ ແລ້ວກໍເລຍກັນ ລວຍໆໆ ເຮັດແມ່ງບໍ່ເອົາ ຄວາມໝາຍຫັ້ນນະ. ສະນັ້ນລະບົບເຮົາເປັນຈັ່ງຊີ້ ເກີດສາຂາແລ້ວບໍ່ໃຫ້ຕາຍວ່າຊັ້ນຊະ. ຄັນວ່າຊິໄປເປີດຕຶກຊື່ໆ ໄປນັ່ງເຝົ້າຕາຍ. ຄັນຊັ້ນກໍລອງເອົາເງິນເຈົ້າຂອງໄປເຊົ່າເບິ່ງ ກໍເຮັດລອງເບິ່ງກ່ອນ ເຮັດໃຫ້ໄດ້ຈັກປີໜຶ່ງກ່ອນ ຄັນເຮັດຈະເລີນຮຸ່ງເຮືອງ ຈັ່ງວ່າລົງບໍລິສັດໄດ້ ຄວາມໝາຍນະ. ແຕ່ຄັນສ່ວນຫຼາຍມັນຕາຍຕັ້ງແຕ່ 3 ເດືອນແລກນີ້. ໂອເຄ ເຂົ້າໃຈດີເນາະ ມັນຢູ່ໃນເຈ້ຍເດີ ມີໝົດແລ້ວ. ຕົວນີ້ເບິ່ງໃຫ້ເຂົ້າໃຈເດ້ ເບິ່ງໃຫ້ເຂົ້າໃຈ ເພາະວ່າເຮົາຕ້ອງເຮັດຫຼັກສູດສອນຕໍ່ໃຫ້ໄດ້. ແລະ ຕົວນີ້ແມ່ນຜູ້ນຳ P125 ຄົນລະສ່ວນກັບບໍລິຫານເດ້. ໄອ້ P125 ນັ້ນມາຮຽນເພື່ອໄດ້ຂຶ້ນບໍລິຫານນີ້ແຫຼະ ແຕ່ວ່າຄັນວ່າຍັງບໍ່ມາກໍສ່ຳນີ້. ອັນນີ້ແມ່ນ P125 P125 ຕໍ່ຈາກນີ້ໄປຈະບໍ່ຄືເກົ່າ ເພາະວ່າເຮົາຈະບໍ່ໃຫ້ເສື້ອໂລດເນາະ ກໍຄືເຮົາເວົ້າແຫຼະ ກໍຄືເຂົາເປັນ VIP ເມື່ອເຂົາຕ້ອງໄດ້ຮັບເວລຄັມໂບນັດໜຶ່ງຄັ້ງ ລະຫັດເປັນຄາວ ລະຫັດອາດຈະ 500 ຄະແນນອັບກໍແລ້ວແຕ່ 700 ຄະແນນອັບກໍແລ້ວແຕ່ ແຕ່ວ່າຂໍແຕ່ເຂົາໄປເວລຄັມໂບນັດໜຶ່ງຄັ້ງ ກໍກັບມາເບິ່ງເສື້ອແດງ ແລ້ວກໍມາເບິ່ງຢູ່ບໍລິສັດ ເພື່ອຫຍັງ? ເພື່ອດຶງເຂົາເຂົ້າກິດຈະກຳ. ຄັນເຂົາບໍ່ມານັ້ນ ກໍຖືວ່າບໍ່ກ່ຽວກັບ P125 ເລີຍ. ຕົວນີ້ກໍແມ່ນບໍ່ໄດ້. ເຮົາຊິບໍ່ຕັດເສື້ອໃຫ້ເລີຍເດ້ ຄືວ່າບໍ່ມອບເສື້ອໃຫ້ເລີຍ. ເຮົາ ດຽວລົງໄປ ຜົມຊິກົດ ແລ້ວກະຕິດຕົວໃໝ່ຂຶ້ນໄປ. ຕົວນີ້ເດີ ໝາຍວ່າເຮົາຕ້ອງໄດ້ແບບຄຳວ່ານັ້ນເປັນຂາວ ລະຫັດເປັນຂາວ ລະຫັດເປັນຂາວ ໝາຍຄວາມວ່າເຈົ້າຊິ 500 ກໍໄດ້ ແລ້ວແຕ່ຖືກອັບ ແລ້ວແຕ່ ແລ້ວແຕ່ ບໍ່ເປັນຫຍັງ ຕົວນີ້ເດີ. ໂອເຄເນາະ ບັດນີ້ຊຸບເປີ VIP ເໝືອນກັນ ເສື້ອບໍ່ແມ່ນຊື້ຊຸດໜຶ່ງໃຫ້ເລີຍ ບໍ່ມີ ບໍ່ມີ ມີແຕ່ວ່າເຈົ້ານີ້ໄປເວີພີຈີມາແລ້ວ ແລ້ວລະຫັດຕ້ອງເປັນພັນບາດນີ້. ສະແດງວ່າເຈົ້າອາດ 500 ຕົວນີ້ອາດຈະເພີ່ມເປັນ 500 ແລ້ວແຕ່ນະ ເປັນພັນ ແລ້ວກະເຈົ້າກັບມາທີ່ເວີພີຈີມາປັບ ເຈົ້າກໍມາຮັບເສື້ອ ຮັບເສື້ອແລ້ວ ເຂົາຊິນັດລົງເລື່ອງສະມາຄົມຕໍ່ໄປ. ລົງເລື່ອງສະມາຄົມ ສະມາຄົມບໍ່ຕ້ອງມາລົງເບິດທຸກຄົນຊະ ມາໜຶ່ງຄົນລົງໂລດ ຂຽນຟອມມາເລີຍໂລດ ແລ້ວກໍຈະຄ່ອຍນັດສຳມະນາທີຫຼັງ ຖືວ່າເອົາຊັ້ນເດືອນ ດຶງມາເວົ້າແຕ່ລະຄົນ ແຕ່ລະຄົນ ຄືເຮົາຂາຍປະກັນໄພນີ້ນະ ເອົາມານັ່ງລົງ ບໍ່ໄດ້ມາເບີກກັນລົງ ຄັນມາເບີກເສື້ອປະກັນຫ້າຄົນ ກໍມາລົງຫ້າຄົນນັ້ນແຫຼະ ຫຼັງຈາກນັ້ນຫ້າເທື່ອ ຫ້າເທື່ອ 10 ຕົວ 100 ເຮົາມາລວມກັນບັດນີ້ ເຮົາຊິຈັ່ງຊີ້ ນີ້ ຈັ່ງຜ່ານເອກະສານຂອງເຂົາເລີຍ ໃສ່ຊອງໄປເລີຍ ເຂົາປະກອບເອກະສານ ເອົາຊັ້ນໂລດ ບໍ່ຕ້ອງຖ້າບັດດຽວ. ເສື້ອນີ້ມັນຟຣີເນາະ? ຟຣີຄືເກົ່າ ຄືມີໃຫ້ກໍໃຫ້ຟຣີ. ຕ້ອງໃຫ້ມາຕາມ ແມ່ນ ມາຕາມນີ້ ບໍ່ແມ່ນວ່າຊື້ປຶບໃຫ້ ບໍ່ມີໃຫ້ນັ້ນນະ. ແຕ່ກີ້ມັນງ່າຍໂພດເນາະ. ບໍ່ເຮັດຄືເກົ່າ. ບໍ່ ອາຈານ ຄັນບໍ່ງ່າຍມັນກໍບໍ່ມີມື້ນີ້. ແມ່ນ ມັນກໍງ່າຍ ມັນກໍແຮງຫຼາຍ ອັນນີ້ດີແລ້ວ ມັນເປັນຊັ້ນ ເພາະວ່າມັນຊິແກ້ເດ້ ມັນຕ້ອງແກ້ທີລະຢ່າງ. ໝາຍວ່າໜຶ່ງຕ້ອງຄະແນນເຖິງພັນບໍ່? ເຖິງພັນເດີ ຕ້ອງເຖິງພັນ. ພັນແລ້ວມັນເລີຍຜ່ານເວີພີຈີ ກັບມາຈາກເວີພີຈີແລ້ວມາຮັບຫ້ອງການນີ້ ອັນເຮັດງານກິດຈະກຳ. ເຮົາຄືບໍ່ສຳມະນາລົງເລີຍນະ ຫຼືກໍໄປອີກແລ້ວ. ສຳມະນາ ສຳມະນາ ມັນຕ້ອງເປັນແນວນັ້ນ. ເຈົ້າຊິເອົາເສື້ອມອບໃຫ້ ເອີ້ນຂຶ້ນມາ ບໍ່ແມ່ນວ່າມາແຕ່ຜູ້ດຽວແລ້ວແລ່ນລົງໄປເອົາ ບໍ່ແມ່ນເດ້ ມັນຕ້ອງມາລວມກັນຊີ້ແຫຼະ ເອົາງ່າຍຊະ ເຮົາລວມຊະ.